ສະບາຍດີ. ປີນີ້ກໍຖືວ່າອ້າຍຄຳເພົາເນາະ ໃນນາມທີ່ປຶກສາຄົນໜຶ່ງ ກໍຖືວ່າພູມໃຈເນາະ, ພູມໃຈນຳປະທານທີ່ແບບໄດ້ນ້ອງໆທີ່ມີຄວາມສາມາດຫຼາກຫຼາຍ ແລ້ວກໍໄດ້ສະປອນເຊີທີ່ມີຄຸນນະພາບ ທີ່ມາຊັບພອດ ແລ້ວກໍເຮັດໃຫ້ເວທີຄຶກຄື້ນກວ່າປີທີ່ຜ່ານມາເນາະ. ປີໜ້າອ້າຍຄຳເພົາຄິດວ່າມັນໜ້າຈະແບບເລີດກວ່ານີ້, ແບບອ້າຍຄຳເພົາແບບໝັ້ນໃຈເລີຍວ່າ ຄົນລາວເຮົາຕ້ອງສົ່ງເສີມເຊິ່ງກັນແລະກັນ ເພາະວ່າບໍ່ມີເວທີແບບອີ່ຫຍັງທີ່ແບບມັນຈະມີຫຼາກຫຼາຍຂະໜາດນີ້ ທີ່ສົ່ງເສີມຄວາມເປັນລາວອີ່ຫຍັງປະມານນີ້. ອ້າຍຄຳເພົາຮູ້ສຶກວ່າແມ່ນປະທັບໃຈຫັ້ນນະ, ປະທັບໃຈແບບບອກບໍ່ຖືກ. ອັນນີ້ຕ້ອງຂອບໃຈປະທານ ແລະ ຂອບໃຈຜູ້ຈັດການ, ຂອບໃຈອັນນ່າຜູ້ບໍລິຫານ, ຂອບໃຈນ້ອງໆທັງສາມຄົນທີ່ແບບໄອເດຍທຸກສິ່ງທຸກຢ່າງ ເວລາທີ່ປຶກສາສະເໜີໄປ ຫຼືວ່າອີ່ຫຍັງແບບອອກຄວາມຄິດຄຳເຫັນ ຖືວ່າເອົາມາປະສົມປະສານເຊິ່ງກັນແລະກັນ ອອກໃຫ້ງານອອກມາໄດ້ດີແຮງ ແລ້ວກໍແບບມັນແບບລົງໂຕແຮງ ແລ້ວກໍສະປອນເຊີທຸກຄົນກໍພໍໃຈອີ່ຫຍັງປະມານນີ້. ອ້າຍຄຳເພົາພູມໃຈ ແລ້ວກໍຊື່ນຊົມປະທານເນາະ ແບບພິເສດ ພິເສດເລີຍ. ຄືນວັນເນາະ ອ້າຍຄຳເພົາພູມໃຈເດີ ທີ່ຄະນະກຳມະການລ້ວນແລ້ວແຕ່ມີຄຸນນະວຸດເບິດທຸກຫຼາຍໆພາກສ່ວນ, ບໍ່ວ່າແຕ່ເປັນພາກສ່ວນໃດກໍຢ່າ ມາໃນມື້ນີ້ຖືວ່າຄະແນນຖືວ່າເປັນເອກະສັນເລີຍ. ຖືວ່າອ້າຍຄຳເພົາບອກວ່າ ຕັ້ງແຕ່ອ້າຍຄຳເພົາໄດ້ຄຸກຄີມາ ຖືວ່າບໍ່ຜິດໂພເລີຍ, ຖືວ່າສຸດຍອດ, ກຳມະການທຸກຄົນຄຸນນະວຸດອີ່ຫຼີ. ຂອບໃຈ ແລ້ວກໍດີໃຈກັບປະທານອີ່ຫຼີວ່າທີ່ໄດ້ນ້ອງໆທັງຫ້າຄົນທີ່ມາຮ່ວມງານໃນປີນີ້. ແຕ່ວ່າອັນນ່າ ອ້າຍຄຳເພົາຂອບໃຈ ກ່ອນອື່ນເບິດຂອບໃຈປະເທດເກົາຫຼີເນາະ ທີ່ໃຫ້ຄວາມສົນໃຈ. ອ້າຍຄຳເພົາໄປໂຊເດືອນເມື່ອກີ້ເນາະ ເດືອນ 7 ແລ້ວເດືອນ 11 ເພິ່ນຕິດຕໍ່ມາອີກ ໃຫ້ອ້າຍຄຳເພົາໄປອີກ. ອ້າຍຄຳເພົາຂອບໃຈຫຼາຍໆ ຈາກໃຈເລີຍ, ຂອບໃຈອີ່ຫຼີ ແບບພູມໃຈແຮງທີ່ບໍ່ໜ້າເຊື່ອວ່າທາງເກົາຫຼີເພິ່ນຊິເຫັນຄວາມສຳຄັນກັບລາວ ວ່າໄປໂຊຄວາມເປັນລາວຢູ່ໃນເກົາຫຼີ ທີ່ປະສົມປະສານລາວເກົາຫຼີຫຍັງ ສ້າງຄວາມສຳພັນຫຍັງປະມານນີ້ນະ. ເດືອນ 11 ອ້າຍຄຳເພົາໄປອີກລອບໜຶ່ງ ຖືວ່າເປັນພາກພູມໃຈແຮງ. ຄືໂຕປະເທດຫວຽດນາມເນາະ ກໍຄືຊົນເຜົ່າ ບັນດາໂຊໃນຄວາມເປັນເຜົ່າລາວຫັ້ນນະ ຄືເຂົາເຈົ້າຂໍມາ 21 ຊົນເຜົ່າເນາະ ຂອງໃນລາວ. ອ້າຍຄຳເພົາກໍເລີຍວ່າເລືອກເອົາແບບໃນຊຸດທີ່ຊະນະເລີດຢູ່ນີ້ແດ່ ຫ້າຊົນເຜົ່າ ແລ້ວກໍອ້າຍຄຳເພົາອອກແບບແດ່ ແລ້ວກໍມີດີໄຊເນີອື່ນອອກແບບແດ່ ຫຍັງປະສົມປະສານກັນໃຫ້ມັນໄດ້ຄົບ 21 ຊົນເຜົ່າ. ຝາກຕິດຕາມໄດ້ເດີ ວັນທີ 31 ເດືອນ 9 ເນາະ. ຖືວ່າອ້າຍຄຳເພົາກໍຈັດເຕັມຢູ່ເນາະ. ຖ້າອ້າຍຄຳເພົາໄປໃສແລ້ວ ອ້າຍຄຳເພົາໄປດ້ວຍຈິດວິນຍານ ທຸກສິ່ງທຸກຢ່າງແບບໂຊຄວາມເປັນລາວ 100%. ຂອບໃຈຫຼາຍໆ ບາຍບາຍ.